ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ ມື້ນີ້ກໍມາຮັບເອົານ້ອງບອນພີ່ນ້ອງເອີຍ ມາຮັບເອົານ້ອງບອນພີ່ນ້ອງ ນ້ອງບອນຊິຖືກແມ່ຮ້າຍອີກແລ້ວມື້ນີ້ ຊິເຮັດໃຫ້ແມ່ຮ້າຍອີກແລ້ວມື້ນີ້ ເສຍແລ້ວເກີບບໍ່ເຫັນພີ່ນ້ອງເອີຍ ປະຕີນເປົ່າ ຍ່າງມາອົນຖາມວ່າ ເອົ້າ ບອນ ຕີນເຈົ້າຄືບໍ່ໃສ່ເກີບ? ແມ່ ເກີບເຮົາບໍ່ເຫັນ ເກີບເຮົາເສຍ ເກີບເຮົາເຫ່ຍແລ້ວວ່າ ອ້າວ ເກີບຫາກະຊື້ ຄືເວົ້າແນວນັ້ນ ອົນວ່າ ເລາະຫາເກີບເດ້ພີ່ນ້ອງ ເດ້ ແກວ່ງຫົວບໍ່ເຫັນ ຫຼິ້ນລະປະເກີບແຫຼະ ຢ້ານມີໝູ່ເຊື່ອງ ຢ້ານມີຄົນເຊື່ອງ ຫຼືວ່າ ເຫັນບໍ່ ຫຼືບໍ່ເຫັນ? ຮະ? ເຫັນບໍ່ ຫຼືບໍ່ເຫັນ? ຍ່າງມາດູ. ອ້າວ ເຈົ້າຊິລີ້ຂ້ອຍເຮັດຫຍັງແຫຼະ? ເຈົ້າປະໃນໃສເກີບ? ເຈົ້າແລ່ນຫຼິ້ນເຈົ້າກໍໃສ່ເກີບລູກ ເຈົ້າຊິຖອດເຮັດຫຍັງ? ນັ້ນນີ້ລະ ຄັນປະໃຫ້ຫຼິ້ນນະ ບໍ່ແມ່ນຫຍັງພີ່ນ້ອງເອີຍ ຢາກຫຼິ້ນ ແມ່ເອີຍ ເຈົ້າຢ່າມາຮັບເຮົາແຕ່ເວັນຫຼາຍ 7 ໂມງເຈົ້າຈຶ່ງມາຮັບ ຄັນບໍ່ຊັ້ນກໍຊິຄ່ຳໆເດີແມ່ເດີ ຄ່ຳໆເຈົ້າຈຶ່ງມາ ໂອ້ ກໍໃຫ້ໂອກາດລູກພີ່ນ້ອງເອີຍ ໃຫ້ລູກນະຫຼິ້ນສົມໃຈ ບາງທີເມືອໄປຫາກິນເຂົ້າແລ້ວກໍນອນເລີຍ ນ້ຳບໍ່ໄດ້ອາບ ເມື່ອຍແຮງ ຄັນເວົ້າຫຼາຍກໍສ່ຳວ່າລູກຫັ້ນນະພີ່ນ້ອງເອີຍ ເວົ້າໄປ ບາງທີກໍ ບາງທີຜູ້ທີ່ຊັງເດັກນ້ອຍນະ ຄືຊັງລາວຊີ້ ກໍຊິເຂົ້າມາເມ້ນແບບບໍ່ດີ ແຕ່ບາງທີຄັນວ່າອົນບໍ່ຖ່າຍທອດ ຫຼືບໍ່ເວົ້າເລື່ອງລູກ ກໍຈະມີ FC ທີ່ບໍ່ມັກຂ້ອຍ ບໍ່ມັກອົນນີ້ນະ ກໍມາເວົ້າໃຫ້ອົນນະ ບໍ່ຮັກລູກ ບໍ່ແພງລູກ ບໍ່ອີ່ຕົນລູກ ປະມານນີ້ເນາະ ເຫັນແກ່ໂຕ ເຈົ້ານະແພງແຕ່ລູກຄົນນ້ອຍ ຜູ້ໃຫຍ່ເຈົ້າບໍ່ແພງ ປະມານນັ້ນ. ຫັ້ນແຫຼະພີ່ນ້ອງເອີຍ ຄັນຊິໃຫ້ຄົນທັງໂລກມາເຫັນໃຈເຮົາ ເຂົ້າໃຈເຮົາ ມັນເປັນໄປບໍ່ໄດ້ ມັນກໍຕ້ອງມີຄົນທີ່ບໍ່ມັກໃນໂຕເຮົາ ແລ້ວກໍມັກໃນໂຕເຮົາພີ່ນ້ອງເອີຍ ແຕ່ໂອນກໍຂອບມົກຂອບໃຈທັງສອງຝ່າຍພີ່ນ້ອງ ຝ່າຍໜຶ່ງກໍຄືຮັກເຮົາ ອີກຝ່າຍໜຶ່ງກໍຄືບໍ່ມັກເຮົາເນາະພີ່ນ້ອງ ກໍຂອບມົກຂອບໃຈເພິ່ນທັງສອງຝ່າຍ ໂອ້ ຍ່າງເຮັດເລີໆເລໆຢູ່ພີ່ນ້ອງ ຈະປະໄວ້ໃສ? ມານີ້ ແມ່ຊິຖາມ ມານີ້ ມາ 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 ມາໃກ້ໆແມ່ນີ້ ເຈົ້າລືມຢູ່ໃສ? ອ້າວ ຄືວ່າບໍ່ຮູ້ບອນ ເຈົ້າຄືວ່າບໍ່ຮູ້ຈັກ? ກໍບໍ່ຮູ້ ເຈົ້າກໍລືມໄວ້ໃສ? ເຈົ້າຖອດໄວ້ໃສ? ເຈົ້າປະໄວ້ໃສ? ເຈົ້າໄປຫຼິ້ນໃສແດ່? ຮະ? ເຈົ້າຄືເປັນຄົນແນວນີ້? ບັດຕື່ນມາກັບບ່າວຫາໄມ້ຢູ່ຄອກໄກ່ ດຽວຂ້ອຍຊິຖ່າຍຈຸເຈົ້າເບິ່ງ ໄປງັດອອກມາ ໄປອັນໄງ່ອອກມາ ຄອກໄກ່ນະ ຈົນວ່າຊິໝົດລະໄມ້ໃນຄອກໄກ່ນະ ເປັນຮູກະໂປ່ງກະເປ່ງ. ເອົາ ດຶງຂຶ້ນນະ ສົ່ງອັນນີ້ກໍໄດ້ ດຶງຂຶ້ນຫັ້ນ. ບໍ່ໄດ້ເວົ້າວ່າຜູ້ນ້ອຍຜູ້ໃຫຍ່ ພີ່ນ້ອງເອີຍ ຮັກແພງນະສ່ຳກັນໝົດ ຕ່າງວ່າຜູ້ນ້ອຍເຮົາກໍຮັກແນວໜຶ່ງ ແພງແນວໜຶ່ງ ເພາະວ່ານ້ອງໂອໂຕ້ນະຍັງໄຮ້ດຽງສາ ຍັງບໍ່ຮູ້ອີໂໜອີເໜອີຫຍັງເນາະ ຄືນ້ອງບອນລາວເປັນຜູ້ໃຫຍ່ ເຂົາກໍຮັກລາວໜຶ່ງ ແພງລາວໜ້ອຍໜຶ່ງ ເພາະບາງສິ່ງບາງຢ່າງລາວກໍຮູ້ ລາວກໍເຮັດຄືບໍ່ຮູ້ ເຮັດຄືແບບເລີໆເລໆແບບນີ້ຫັ້ນນະ. ເບິ່ງປະຕີນ ເຮັດແລ້ວຈະໄປປະຕີນພີ່ນ້ອງ. ໄປລະ ມາ ມາ ມາ. ເຮັດແນວໃດບາດນີ້ ບໍ່ມີເກີບລະບາດນີ້ ຊື້ອີກບາດນີ້ ເບາະ ຊື້ອີກເບາະ ບໍ່ຈື່ຮອດວ່າຕົວເອງນະໄປຫຼິ້ນຢູ່ໃສ ໂຮງຮຽນກໍບໍ່ໄດ້ໄກ ບໍ່ໄດ້ໃກ້ ມີແຕ່ແຄ່ນີ້ພີ່ນ້ອງ ໄກສ່ຳໃດ ເອົາຫຼິ້ນແຖວໆນີ້ຊື່ໆ ຫຼືວ່າຈະໄປຫຼິ້ນໝ່ອງອື່ນບໍ່ ຫຼືແນວໃດ? ເກີບໃຜຊະນະຫະ ກິ່ງດຽວນະຫະ. ມາລູກມາ ໂຕ້ມາ ໄປ ໄປ ໄປໄດ້ ໄປໄດ້. ເອົາໂຕ້ກໍນອນຫາກະຕື່ນພໍດີພີ່ນ້ອງເອີຍ ຕື່ນແລ້ວກໍພໍດີມາຮັບເອົາເພິ່ນ. ຈັກໂອນຊິເຮັດແນວໃດພີ່ນ້ອງເອີຍ ແນວນີ້ແຫຼະ ລູກກໍໄດ້ ບໍ່ໄດ້ຕັ້ງມົກຕັ້ງໃຈຫຍັງຫວາ. ໂພດຊະ ໄປເມືອ. ໃຜ າມາເບິ່ງເກີບ ຊື້ເກີບໃໝ່ອີກແລ້ວພີ່ນ້ອງເອີຍ. ໂນ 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 ໂນ. ອັນນີ້ແຫຼະ ອັນເຈົ້າຈັດໃຫ້ມື້ນັ້ນກໍອັນນີ້ແຫຼະ. ບໍ່ດຽວ ຜູ້ສາວເອົາບໍ່ໄດ້ໃດ. ເອົ້າ ເຮັດເສຍອີກແລ້ວ. ເບີຫຍັງໃສ່ມື້ນັ້ນນະບອນ? ເບີຫຍັງ? 36 ຫຼື 37 ນີ້ແຫຼະ. 39 ສີຟ້າ ສີຟ້າບໍ່? ສີຟ້າ. ລາວໃສ່ເບີລາວນະ ມັນເບີ 39. 39 ບໍ່ ເຈົ້າໃສ່ມື້ນະ ແມ່ນບໍ່? ມາເບິ່ງມື້ເຊົ້າກໍ 39. ຈື່ເດີບອນເດີ. ກິນໄມ້ແຊ່ຂ້ອຍໄດ໋ ເຫັນວ່າ ໃສ່ຜູ້ສາວລະ ເອົາແລ້ວ ສາວຢືມໃສ່ແລ້ວ ມ່ວນໆ ເສຍຕະຫຼອດ. ບໍ່ຊັ້ນກໍຫຼິ້ນ ມົວແຕ່ຫຼິ້ນ. ຫຼິ້ນແລ້ວບໍ່ຈື່ ບໍ່ຮູ້ວ່າເກີບຕົວເອງເອົາວາງໄວ້ໃສ. ຫຼິ້ນແລ້ວກໍກອງໄວ້ ເອົາ ເຫັນຜູ້ສາວ ເອົາ ເອົາ ເມືອແລ້ວ ເອົາ ເອົາ ເຫັນຜູ້ສາວ ເອົາ ເອົາ ເຫັນຜູ້ສາວ. ມາເບິ່ງດູ ລອງເບິ່ງດູ ລືມເບີແລ້ວໄດ໋. ລອງເບິ່ງດູ ລອງເບິ່ງ ລອງສົບໃສ່ຖົງຢາງກ່ອນບອນ. ລອງສົບ ລອງເປັນຫຍັງເກີດ ບໍ່ ມັນເປັນຫຍັງເກີດ ມັນບໍ່ແມ່ນຜ້າໃບ ເປື້ອນເຊັດໄດ້ ພໍດີປັບຕົວໃດ. ໂນ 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 ມາພີ້ລູກ ພໍດີບໍ່? ພໍດີ ໃສ່ເລີຍແຫຼະ ເທາະແກະອອກໂລດ. ໄປເອົາມີກັດຈ້ະ ເຮັດເສຍຢູ່ໄດ້. ບໍ່ ບໍ່ ໃຫ້ລາວຕັດອັນໃຫ້ກ່ອນ. ເທົ່າໃດເກາະ? ເອົາແລ້ວ 50 ພັນ. ໃສ່ ເອົາເກີບມາໄປ ເມືອ. ບໍ່ ມື້ເຊົ້ານີ້ກໍໄຫ້ຢາກໄດ້ລົດ ມື້ກ່ອນກໍໄຫ້ຢາກໄດ້ລົດ. ບໍ່ໄດ້ ບໍ່ໄດ້ ພານ້ອງມາ ຈູງນ້ອງອອກມາໂລດບອນ ຈູງອອກມາໂລດ ໄປ ເມືອປະມັນນີ້ ເມືອປະມັນ ປະມັນຍ່າງອອກມາໂລດ. ເປັນອະໄລ? ເບິ່ງຄວາມຂີ້ດື້ພີ່ນ້ອງ. ໃສ່ໝວກ ໃສ່ໝວກ ມັນໜາວລູກ ໃສ່ໝວກ. ເສື້ອແຂນຍາວເດສາບອນ ຄືບໍ່ໃສ່? ເຈົ້າບໍ່ໜາວບໍ? ຢູ່ກະເປົາກໍເອົາອອກມານຸ່ງລູກ. ສຳລັບເປັນຄົນແນວນັ້ນບັດນີ້ ບໍ່ເຮັດໃສ່ອ້າຍ ອັນນີ້ກໍໄດ້. ໂອ້ຍ ຫົວໃຫຍ່. ສັ່ງປີ້ງຈີນມາກິນພີ່ນ້ອງເອີຍ ຫຼັງຈາກໄປຮັບລູກຮັບເຕົ້າມາ ແລ້ວກະພາໄປຊື້ເກີບ ແລ້ວກະມາແວະຊື້ປີ້ງຈີນມາກິນ ຄິດຢາກ. ປີ້ງຈີນກໍຄືປີ້ງໝາລ່າແຫຼະເນາະພີ່ນ້ອງ ທາງປະເທດໄທ. ເອົ້າ ເຮັດຫຍັງນັ້ນນະ? ສາຍມັນຮອດກໍ ຈຸ່ມຈີນ ປີ້ງຈີນ. ອອໂຕ້ກໍດື້ຄັກດື້ແນ່ພີ່ນ້ອງເອີຍ ຖ້າປີ້ງຈີນເດີພີ່ນ້ອງ ເພິ່ນຍັງປີ້ງໃຫ້ຢູ່ ຍັງບໍ່ທັນສຸກ. ຄັນຢາກກິນປີ້ງຈີນນີ້ພີ່ນ້ອງເອີຍ ຕ້ອງໃຊ້ເວລາເດີພີ່ນ້ອງເດີ ເພື່ອເພິ່ນປີ້ງໃຫ້ເຮົາ ເພື່ອສຸກເນາະ. ຂີ້ດື້ໃຫຍ່ ໃສ່ໝວກນີ້ ແມ່ເວົ້ານີ້. ເຫັນບໍ່? ອໍ ແນວນີ້ແຫຼະ ບອນໃສ່ໝວກນຳແດ່ນີ້ ໂລດໄປສັ່ງເສື້ອຢູ່ໃນກະເປົາ ພັດວ່າບໍ່ເອົາຈົກອອກມາໃສ່. ຕາຍ ແນວນີ້ກໍຍັງຄິດເນາະ ປະໃຫ້ຕົວເອງໜາວຢູ່. ເນາະ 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 ລົດກໍຊິຫຼາຍໆໄດ໋ພີ່ນ້ອງ ທາງແບ່ງປີກໄກ່ຫຼາຍ. ຄັນຊິເດິກໆມາກໍບໍ່ມີດອກພີ່ນ້ອງເອີຍ. ຮ້ານປີ້ງໄກ່ກໍລຽນກັນໄປຮອດພຸ້ນ ຮ້ານແມ່ນ້ອງນັອດກໍຢູ່ພຸ້ນລະພີ່ນ້ອງເອີຍ. ມາໄດ້ ຢ່າມາໄດ້ ອອກໄປນອກເດີ ເພິ່ນຈັບເດີຫາ. ມາໄດ້ ມາໄດ້. ຍັງດົນບໍ່? ເຂົາກຳລັງປີ້ງໃຫ້ພີ່ນ້ອງ. ນັ່ງຖ້າພີ່ນ້ອງ ນັ່ງຖ້າປີ້ງຊີ້ນເພື່ອເພິ່ນປີ້ງສຸກພີ່ນ້ອງ. ໂອ້ ຕອບແສງຂະໜາດເລີຍພີ່ນ້ອງເອີຍ ຕອບແສງຂະໜາດເລີຍ ເພິ່ນຍັງໄປບໍ່ໄດ້ພີ່ນ້ອງ. ຖ້າປີ້ງຊີ້ນ. ສະບາຍດີແລ້ວບໍ່ບອນເຈົ້າ? ຕັ້ງແຕ່ແມ່ຖ່າຍຄລິບມາເຫັນເຈົ້າສະບາຍດີເລີຍ. ເດ້ ໄປເລີຍເດ້ ຜູ້ເດ້ ເດ້ ເດ້ຫາ ເຫັນແຕ່ກົ້ນໄວໆ ໄປແລ້ວ. ບໍ່ໄດ້ ໄປແລ້ວ ໄປວິດແລ້ວ ວິດອັນນີ້ແລ້ວ ວິດເຊເວັ່ນໄປກີ້ນີ້ ເຫັນແຕ່ກົ້ນໄວໆ. ເຈົ້າເຂົ້າຫ້ອງນ້ຳບໍ? ແມ່ນ ແມ່ນ ປະມານນຳລົດເມນະ. ເອົາ ນີ້ນະ ວິດ ວິດທັນຢູ່ດອກນີ້ ໄລ່ຫຼັງໄປນີ້ນະ ວິດອັນນີ້ໄປ. ລາວລົງເຂົ້າຫ້ອງນ້ຳ ຂີ່ລົດເມມາ. ບາງທີຄົນມັນຫຼາຍເດ້. ລົດເມໄປປະ ພີ່ນ້ອງເອີຍ ລົງເຂົ້າຫ້ອງນ້ຳ ລົດເມໄປປະ. ຖ້າປີ້ງຊີ້ນແລ້ວກ່ອນພີ່ນ້ອງ ປີ້ງຊີ້ນຍັງບໍ່ແລ້ວ. ມື້ນີ້ກໍໜາວກວ່າວານນີ້ ໜາວລົມອີກມື້ນີ້ພີ່ນ້ອງເອີຍ. ພີ່ນ້ອງ ຄລິບນີ້ກໍລາເດີພີ່ນ້ອງເດີ ລາໄປກ່ອນພີ່ນ້ອງ ໄດ້ແລ້ວຮຽບຮ້ອຍແລ້ວ ແລ້ວແລ້ວ. ເອົານ້ອງນັ່ງທາງຫຼັງເດີ ເອົານ້ອງນັ່ງທາງຫຼັງນຳ ແມ່ຊິນັ່ງທາງນີ້ ມັນລົມມັນໜາວພີ່ນ້ອງເອີຍ. ເອົາ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີພີ່ນ້ອງ.